ແວ່ຫາເກັບຜັກເກັບອັນນີ້. ໂຕ ສະບາຍດີນ້ອງກະເຕກຸກ. ໂດຍ ສະບາຍດີ. ຜັກຫຍັງຢູ່ນີ້? ຜັກບົວ. ໂອ້ ຝົນຕົກມັນລະປົ່ງອ່ອນເນາະ. ໂອ້ ຄັກແຫຼະ. ນີ້ຍອດນີ້ ເກັບໄປແກງໃສ່ຫຍັງອັນນີ້? ເອົາມາລວກຈ້ຳແຈ່ວ ບໍ່ມີແນວກິນ. ເອົາມາລວກຈ້ຳແຈ່ວ. ໂດຍ ບໍ່ມີແນວກິນ. ໄປທາງໄຂ່ມົດແດງບໍ່ໄດ້ຊ້ຳເນາະ. ບໍ່ໄດ້. ຫື? ຄົນຫຼາຍ. ຄົນຫຼາຍໂພດ. ໂດຍ. ຄົນໄປທາງນຳບໍ່ຫຼາຍ. ຄົນໄປທາງ. ຊິໄດ້ວ່າໄປຜູ້ດຽວ? ໄປຜູ້ດຽວແຫຼະ. ໄປໄກກະດໍ ໄປຮອດພຸ້ນເບາະ ພັກຕາມຫ້ອງພຸ້ນແຫຼະ. ຕາມພຸ້ນ. ຄືເຫັນເຈົ້າມາໂດນໂຄ້ງພຸ້ນເລີຍ. ໂຄ້ງພຸ້ນແຫຼະ. ປາດໂຕ. ໂຄ້ງມັນ. ຂ້ອຍລະວ່າເຈົ້າເປັນຄົນບໍ່ດຸປານນີ້. ໂອ້ ຂຽວຄັກອີ່ຫຼີ ໝາກຍອດໝາກບວບເນາະ. ໂດຍ. ຍອດເພິ່ນບັກໃຫຍ່ບັກໃຫຍ່ເດ້ຫັ້ນນະ ເນາະນ້ອງຕຸກ. ເອົາ ນ້ອງໄຊໄປໃສມື້ນີ້? ເພິ່ນໄປເຮັດວຽກ. ໂອ້ ຂ້ອຍມາຫາເຈົ້າເພື່ອນບໍ່ເຫັນ ເຫັນແຕ່ປູ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ພາບຂຶ້ນຕອນນີ້ກໍຢູ່ເຮືອນຂອງນ້ອງຕຸກ ພີ່ນ້ອງເອີຍ. ມາກຳລັງໂທຄຸຍກັບນ້ອງແຕ່ກີ້ນີ້ ພໍດີວ່າເຫັນນ້ອງຕຸກມາແຕ່ແຍ່ໄຂ່ມົດແດງ ເພິ່ນກໍເລີຍແວ່ຫາເກັບຜັກເກັບອັນນີ້. ໂຕ ສະບາຍດີນ້ອງກະເຕກຸກ. ໂດຍ ສະບາຍດີ. ຜັກຫຍັງຢູ່ນີ້? ຜັກບົວ. ໂອ້ ຝົນຕົກມັນລະປົ່ງອ່ອນເນາະ. ໂອ້ ຄັກແຫຼະ. ນີ້ຍອດນີ້ ເກັບໄປແກງໃສ່ຫຍັງອັນນີ້? ເອົາມາລວກຈ້ຳແຈ່ວ ບໍ່ມີແນວກິນ. ເອົາມາລວກຈ້ຳແຈ່ວ. ໂດຍ ບໍ່ມີແນວກິນ. ໄປທາງໄຂ່ມົດແດງບໍ່ໄດ້ຊ້ຳເນາະ. ບໍ່ໄດ້. ຫື? ຄົນຫຼາຍ. ຄົນຫຼາຍໂພດ. ໂດຍ. ຄົນໄປທາງນຳບໍ່ຫຼາຍ. ຄົນໄປທາງ. ຊິໄດ້ວ່າໄປຜູ້ດຽວ? ໄປຜູ້ດຽວແຫຼະ. ໄປໄກກະດໍ ໄປຮອດພຸ້ນເບາະ ພັກຕາມຫ້ອງພຸ້ນແຫຼະ. ຕາມພຸ້ນ. ຄືເຫັນເຈົ້າມາໂດນໂຄ້ງພຸ້ນເລີຍ. ໂຄ້ງພຸ້ນແຫຼະ. ປາດໂຕ. ໂຄ້ງມັນ. ຂ້ອຍລະວ່າເຈົ້າເປັນຄົນບໍ່ດຸປານນີ້. ໂອ້ ຂຽວຄັກອີ່ຫຼີ ໝາກຍອດໝາກບວບເນາະ. ໂດຍ. ຍອດເພິ່ນບັກໃຫຍ່ບັກໃຫຍ່ເດ້ຫັ້ນນະ ເນາະນ້ອງຕຸກ. ເອົາ ນ້ອງໄຊໄປໃສມື້ນີ້? ເພິ່ນໄປເຮັດວຽກ. ໂອ້ ຂ້ອຍມາຫາເຈົ້າເພື່ອນບໍ່ເຫັນ ເຫັນແຕ່ປູ່. ເພາະວ່າຂ້ອຍໄດ້ເຫັນໃນຄລິບເວົ້າລາວວານນີ້ວ່າ ຫ້າມຊ່ອງຢູທູບເຂົ້າມາຖ່າຍສອງຊ່ອງວ່າຊັ້ນ. ຂ້ອຍລະຕົກໃຈເບິດ ວ່າຫ້າມຂ້ອຍເລື່ອງໃດວະ. ບໍ່ແມ່ນຊ່ອງເຈົ້າ. ບໍ່ແມ່ນເນາະ. ໂດຍ. ໃຄຢູ່ຊັ້ນນະ. ຊິມາຫ້າມກັນໂດຍບໍ່ມີເຫດຜົນນີ້ ຂ້ອຍກໍງົງຄືກັນເດ້. ບ່າວໂອລິນຳໄປໃສມາເດ້? ຮະ? ບ່າວໂອລິ. ບ່າວໂອນະບໍ່? ໂດຍ. ລາວໄປວຽກລາວແຫຼະ ລາວກໍໄດ້. ເກັ່ງນ້ອງຕຸກກໍໄດ້ ໄປຫາຮອດໄຂ່ມົດແດງ ພີ່ນ້ອງເອີຍ ເບິ່ງເດ້ ໄມ້ທັງມັນ ສີຂາວນັ້ນລະ ໄມ້ທັງແດງກໍໄດ້. ລາວເອົາກະໂຕກໄປ ໂອ້ ລາວໄດ້ໝາກມ່ວງມາພ້ອມ ໄຂ່ມົດແດງໜ້ອຍໜຶ່ງ ມີແຕ່ຂີ້ເຫຍື້ອ. ຊ່າງເປັນແທ້ນີ້. ເຮົາລືມເອົາແປ້ງມາໃຫ້ຊື່ດອກ ມັນງາມ ມັນງາມ ເອົາແປ້ງມາໃສ່. ຄັນເອົາແປ້ງໃສ່ມັນງາມ ໄຂ່ມົດແດງນະບໍ່ງາມ. ໂດຍ. ແຕ່ໄປໝົນຫົວຫຍຸ້ງຫົວຍອງ ຂີ້ຝຸ່ນໂອບຫົວ. ເບິ່ງແດ່ພີ່ນ້ອງ ນ້ອງຕຸກ ຫຼຽວມາ. ນີ້ແຫຼະພີ່ນ້ອງ ເຮືອນນ້ອງຕຸກ ບ່ອນຢູ່ທີ່ເຄີຍຢູ່. ຄົບແລ້ວ ໄປຖັງໄຂ່ມົດແດງເດ້ ຢາກໄດ້ລູກມັນ ມັນກໍຕ້ອງຄົບແນ່ແຫຼະ. ລູກເຈົ້າບໍ່ໄດ້ໃຫ້ຢາກນົມບໍ່ນ້ອງຕຸກ? ບໍ່. ມັນກິນໄດ້ໃສຊັ້ນນະ? ຂ້ອຍນອນກາງເວັນ. ກາງເວັນລະນອນ. ແນວຢາກນົມແທ້. ແມ່ໄປຕັ້ງແຕ່ 10 ໂມງ ດຽວນີ້ບ່າຍ 2 ບ່າຍ 3 ລະ. ກິນນົມຢາບໍ່? ພໍແລ້ວ ມັນຮ້ອນນະ ພີ່ມານັ່ງພີ້ ສຳພາດແດ່ໜ້ອຍໜຶ່ງ ຈັກໜ້ອຍຈັກເມືອ. ມັນຮ້ອນນະ. ທີແລກຂ້ອຍຂຶ້ນມານີ້ ມາອັບຄລິບ ມັນບໍ່ມີສັນຍານຢູ່ລ່າງ ຫວ່າງອື່ນ. ຢູ່ນີ້ສັນຍານກະພຽບເນາະ. ບ່າວລາວບໍ່ມາວານນີ້? ໂອ້ ບໍ່ມີອັນຊິກິນ. ເຈົ້າມາອັດຄລິບບໍ່? ຮະ? ເຈົ້າມາ ຄືມາອັດຄລິບບໍ່? ມາອັບຄລິບ ອັບລົງຢູທູບຫັ້ນນະ. ຖ່າຍແລ້ວມັນບໍ່ມີສັນຍານເດ້ບ່ອນອື່ນ. ສັນຍານເຮົາບໍ່ມີເລີຍ. ກິນເຂົ້າຫຍັງແຕ່ລະມື້ລະເວັນນະ? ຕຳແຈ່ວ. ຕຳແຈ່ວຈ້ຳ. ເຈົ້າເອົາໝາກມ່ວງເມືອຫ້າມກິນເດີ. ລູກຊິເຈັບທ້ອງ. ໂດຍ. ລູກກິນນົມເນາະ. ໂດຍ. ນ້ອງຕຸກແມ່ນໄປແຂ່ງແດດຄູ່ມື້ບໍ່ ຄູ່ມື້ນະ? ຫຶ? ເອີ. ແມ່ນບໍ່? ໂດຍ. ຊ່າງເປັນແທ້. ຂ້ອຍຮູ້ສຶກວ່າ ເຈົ້າດຽວນີ້ນະ ທຸກຂຶ້ນ ນ້ອງຕຸກເອີຍ ແມ່ນບໍ່? ຫຶ? ປູ່ຍ່າເພິ່ນກໍບໍ່ໄດ້ຮ້າຍລະຫວາ ພຽງແຕ່ເຈົ້າດີ້ນລົນບໍ່ມີອັນກິນເອງ. ຊື້ເຂົ້າແດ່ນ້ອງກະ ຊື້ເຂົ້າແດ່. ໂດຍ. ເຂົ້າເບິດ ເຂົ້າເບິດກິນແລ້ວ. ເຂົ້າກໍເບິດ. ໂດຍ. ພໍ່ຈ້ອຍມາໄດ້ເຫັນກັນແລ້ວບໍ່? ເຫັນແລ້ວ. ຄຸຍກັນແລ້ວ? ໂດຍ. ໄປຄຸຍກັນແບບໃດເລື່ອງແຕ່ງງານນະ? ຫຶ? ເຈົ້າບອກພໍ່ຈ້ອຍເຈົ້າວ່າແນວໃດ? ປີໜ້າ ກໍເພິ່ນຄຸຍນຳຍ່ານ້ອງ. ບໍ່ໄດ້ຄຸຍກັບເຈົ້າ? ໂດຍ. ຄຸຍກັນປີໜ້າປີໃນ? ໂດຍ. ພໍ່ຈ້ອຍເວົ້າຄືວ່າເດືອນ 6 ໜຶ່ງ. ເດືອນ 6 ອະ ຢ້ານມັນບໍ່ທັນ. ໂອ້ ບາດຂ້ອຍມາໄດ້ຍິນປູ່ຍ່າເຈົ້າເວົ້າ ຄືເວົ້າແນວນີ້ ເວົ້າວ່າໄດ້ສາມີ ແບບບໍ່ມີກຳນົດ. ແມ່ນ. ແມ່ນບໍ່? ໄປນຳບໍ່? ຊິໄປຫາແກງໜໍ່ໄມ້. ຫາແກງໜໍ່ໄມ້? ໂດຍ. ຢູ່ໃສນະ? ເດ້ ຢູ່ເຂົາ. ມັນບໍ່ມີ ຢ່າເຮົາໄປຊິຖາມນີ້. ແຕ່ເຈົ້າເວົ້າກັນກັບຜົວກໍແບບນັ້ນບໍ່? ໂດຍ. ຫຶ? ໂດຍ. ວ່າບໍ່ມີກຳນົດ. ເງິນນີ້ແຫຼະ. ອັນນັ້ນແຫຼະຈັ່ງວ່ານະ. ແມ່ນ. ຖ້າເກີດວ່າບໍ່ໄດ້ເລີຍກໍບໍ່ຕ້ອງແຕ່ງ ຄະແນນຮັກແພງກັນ. ໂດຍ. ແມ່ນບໍ່? ໂດຍ. ເງິນກະມັນອອກເປັນວິກ. ເງິນກະມັນອອກເປັນວິກ. ວິກໜຶ່ງພາ 2 ແສນ ມາຊື້ເຂົ້າກະ ເຂົ້າກິນກະຊິເບິດແລ້ວ ສຸດທ້າຍມື້ແລງຫັ້ນແຫຼະເຂົ້າກິນນະ. ຜົວເຈົ້າຄືວ່າໄປຫາຄູ່ມື້ຢູ່ ຈົນບໍ່ໄດ້ຢູ່ເຮືອນຈັກມື້. ຂ້ອຍໄປຫາມານີ້ກໍເຫັນແຕ່ປູ່ກັບຍ່າ ລາວບໍ່ໃຫ້ຖ່າຍຄລິບຊ້ຳປູ່ກັບຍ່າ. ມັນອອກເປັນວິກ. ຄັນວ່າເຈົ້າຄິດແນວໃດ ເຈົ້າກໍບອກພໍ່ເຈົ້າ ນ້ອງຕຸກ ມັນກໍບໍ່ຍາກ ເລື່ອງແຕ່ງດອງນະ. ໂດຍ. ອ້າຍຊິບອກນະ ນາຍເລື່ອນໄປຮອດມື້ນັ້ນມື້ນີ້ ບັດມາທວງມາທ້າວກັນອີກແລ້ວ ມັນຊິຍາກ ມີແຕ່ເວົ້າກັນຕົງໆເລີຍວ່າ ເລື່ອນໄປ ຄັນສົມມຸດຊິບໍ່ແຕ່ງ ແບບບໍ່ຕ້ອງມີກຳນົດ. ໂດຍ. ສ່ຳໄດ້ສ່ຳມີລູກເຕົ້າໃຫຍ່ ຈັ່ງໃຫ້ລູກເຕົ້າແຕ່ງ ກໍວ່າໄປລະ ຄັນວ່າຊິບໍ່ຢາກຜິດກັນຫັ້ນນະ. ຄັນມີກຳນົດແລ້ວມັນຊິຜິດກັນໜ້ອຍ ຮອດມື້ວັນນັ້ນໝາຍມາຄຸຍກັນອີກແລ້ວ ເລື່ອງເກົ່າຫັ້ນນະ. ເຮົາອຸ້ມລູກເຮົາໄປສັກຢາວັກຊີນມື້ເຊົ້າ. ສັກຢູ່ໃສລະ? ຢູ່ບ້ານ. ຮະ? ເພິ່ນມາສັກຢາກັນວັກຊີນນະບໍ? ໂດຍ. ອໍ. ຢອດເອົາບໍ? ຮະ? ຢອດເອົາເດັກນ້ອຍ. ຢອດເອົາ. ໂດຍ. ແລ້ວສັກບໍ່ລູກເຈົ້ານະຊະ? ຢອດ. ວ່າແຕ່ໄປສັກ ເວົ້າໄປທົ່ວເນາະ. ໂທລະສັບເຈົ້າມັນກໍຍັງໂທໄດ້ຢູ່ບໍ່? ຂ້ອຍໂທມາຄືບໍ່ຕິດ ຫຼືບລັອກຂ້ອຍແລ້ວບໍ? ຫຶ? ເຟສເຮົາມີບັນຫາພຸ້ນນະ. ເຟສມີບັນຫາ. ມາວ່າຈະໂທຖາມເລື່ອງອັນຫ້າມອັນນີ້ແຫຼະ ເຊົ້ານີ້ໂທເຂົ້າມາບໍ່ຕິດ ຈົນໄດ້ແລ່ນມາ. ຊິວ່າຈັ່ງໃດລະ? ເຮືອນຫຼັງນີ້ກໍຈັກເພິ່ນຂາຍໄດ້ຫຼືຍັງເນາະ ນ້ອງຕຸກເນາະ? ຍັງ ເຮົາຖາມພໍ່ລະ. ຖາມພໍ່. ເຟສເຟສ. ຮະ? ເອົາໃສ່ເຟສໂຕ. ເຈົ້າ ພໍ່ເຈົ້າເຮັດໄດ້ຈັ່ງຮູ້? ລາວໄປຫາໃນບ້ານບໍ? ນີ້ ເຮົາໃສ່ເຟສໂຕນີ້. ໂທລະສັບກໍຢາກແຕກແລ້ວຫວາ. ເນັດບໍ່ມີ. ບໍ່ໄດ້ເຕີມເນັດບໍຄຸມື້ນີ້? ຈົນເລື່ອງເງິນນີ້ແຫຼະ. ຈົນເລື່ອງຫຍັງຊັ້ນນະ? ຄັນຄຳວ່າຈົນ ເລື່ອງເງິນ. ຄຸມື້ນີ້ເຈົ້າກໍຕິດຕໍ່ຫຼິ້ນນຳພໍ່ຢູ່ວ່າຊະ? ບໍ່ໄດ້ຕິດຕໍ່ກັບໃຜເລີຍ? ໂທລະສັບເຮົານອກ. ນີ້ ຄວາມຈົນຈະເບິ່ງແຫຼະ ມັນເງີງ ມັນເງີງບໍ? ໂດຍ. ຜົວເຈົ້າໄປເຮັດການນະ ເຮັດການຫຍັງ? ຕັດອ້ອຍຄືເກົ່ານະບໍ? ຄຸມື້ນີ້ນະ. ຫຼືແມ່ນຫຍັງ? ນຳຈີນ. ຮະ? ໄປເຮັດນຳຈີນ? ໂດຍ. ເຮັດຫຍັງວຽກນຳຈີນ? ເຜົາຖ່ານບໍ່? ແບກຢາ. ຮະ? ແບກຢາ. ແບກຢາສູບນະ? ໂດຍ. ໂອ້ ໂອ້ ແບກຢາສູບມັນບໍ່ແມ່ນງ່າຍປານໃດເດີ. ມັນນັ່ງຄຸມຫັ້ນແຫຼະ. ຈີນນະ. ໂດຍ. ແນວມັນແຫຼະ ມັນເປັນນາຍເນາະ. ປາດໂທ້ ເຈົ້າອ້ອມປ່າຕາມຮ່ອງພຸ້ນໆເລີຍ. ຜູ້ ນີ້ ຜູ້ ແນມໄປເຫັນຫຼັງຄາພຸ້ນນະ. ອໍ ແຕ່ສະເພາະເລີຍ ໄປແບບບໍ່ຢ້ານລູກໄຫ້ລູກຮ້ອງອີ່ຫຼີນີ້ເນາະ. ປະໄວ້ນຳເພິ່ນແລ້ວກໍໄດ້. ໂອ້ຍ ເຮົາຢາກເຂົ້າແລ້ວ. ດຽວນີ້ເລີຍ? ຮະ? ບໍ່. ຢາກເຂົ້າແລ້ວບໍ່ດຽວນີ້? ເອີ ມັນສາຍແລ້ວເນາະ ໄປແຕ່ 10 ໂມງພຸ້ນເຮີ້ຍ. ໃຫ້ໜ້ອຍກໍໄດ້. ຢາກເຂົ້າກໍໄຂ່ມົດແດງນັ້ນແຫຼະ ມາຫຼົ່ນກິນເນາະ. ເຮົາກິນບໍ່ໄດ້. ເຈົ້າກິນໄຂ່ມົດແດງບໍ່ໄດ້? ໂດຍ. ເປັນຫຍັງລະຈັ່ງວ່າກິນບໍ່ໄດ້? ຄະລຳ. ຄະລຳບໍ່ໄຂ່ມົດນີ້? ຄະລຳ. ແລ້ວເຈົ້າກິນກັບຫຍັງຊະມື້ນີ້? ເມື່ອຍນີ້ລະ. ຈ້ຳຂ່າບໍ່? ໂຮຍເກືອ. ໄປທັງມາໃຫ້ໃຜກິນ ໃຫ້ຄົນໄທເຮືອນບໍ່? ບາງເທື່ອກະເອົາເຂົ້າຕູ້ເຢັນໄວ້ຫຼາຍໆ ແລ້ວກໍເອົາໄປຂາຍ. ໂອ້ ເຈົ້າໄປຖັງດຸຢູ່ບໍ່? ເຮົາໄປສາມມື້ນີ້. ສາມເທື່ອແລ້ວ. ໂດຍ. ປີນີ້ເດ້. ໂດຍ. ຊ່ວງນັ້ນຄືຂ້ອຍມາ ຄືວ່າໄປຖັງໄຂ່ມົດແດງ. ໂດຍ. ແຕ່ຄາວນັ້ນກໍໄດ້ ມາບັດນີ້ວ່າຫາກໄປສາມເທື່ອ ວ່າຕິ. ຢາກກິນເຝີກໍບໍ່ໄດ້ກິນ ເງິນບໍ່ມີ. ຢາກກິນເຝີກໍບໍ່ໄດ້ກິນແລ້ວນະ. ໂດຍ. ຄູ່ມື້ນີ້ແຮງຈ່ອຍຜອມແຫ້ງລົງບັດນີ້ເນາະ. ໂດຍ. ເຈົ້າເປັນຂີ້ກ້ຽນຫຼາຍແລ້ວນ້ອງ ອັນ ທຸກຄູ່ມື້ແຖວໜ້າເຈົ້ານະ. ເລີ່ມແຫ້ງແລ້ງ ລູກກໍກິນນົມແລ້ວບາດນີ້ເນາະ. ອາຫານບຳລຸງເພິ່ນບໍ່ມີ. ບໍ່ມີ ບໍ່ມີເງິນຊື້. ມັດຜົມຈິກສ່ຳກຸມານບາດ. ມັນມັກປົກໜາໂພດ. ຍັງບໍ່ໄດ້ມີໂອກາດໄດ້ເປັນສາວເປັນແສດນຳໝູ່ຊ້ຳ. ໝໍມາມື້ນະ. ໝໍຢູ່ໃສລະ? ໝໍສະຫວັນ. ມາເຮືອນເຈົ້າພີ້? ມາເຮືອນລຸ່ມ. ອັນນັ້ນເລີຍ ມາຫາເຈົ້າຢູ່ເຮືອນລຸ່ມເລີຍ? ເຮືອນເທິງ. ເຮືອນອັນຕົວນັ້ນນະ? ໂດຍ. ເພິ່ນນັ້ນມາຫາເຮັດຫຍັງຫັ້ນນະ? ເອົາ ບໍ່ຮູ້ໄດ້ຈັ່ງໃດ ຊັ້ນເພິ່ນຊິມາ ເວົ້າໄປທົ່ວແທ້ນ້ອງຕຸກ. ເພິ່ນມາຖາມວ່າບໍ່ໄດ້ເປັນຫຍັງບໍ່ ເທົ່ານັ້ນ. ໂອ້ ເພິ່ນກໍບອກ ເອະ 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 ບໍ່ໄດ້ຄົບ. ເພິ່ນກໍຍັງເປັນຫ່ວງຢູ່. ມີແຕ່ງຄົບ. ເຢັນເນາະຢູ່ພີ້ເນາະ. ເຮືອນຫຼັງນີ້ມັນໂລ່ງເດ້ ມັນລົມເຢັນ ຄັນຢາກອຸ່ນກໍເຂົ້າໃນ. ມື້ນີ້ບໍ່ມີໃຜມາໃກ້ເລີຍເນາະ. ມີແຕ່ເຮົາ. ເຈົ້າກໍມາເກັບຜັກນີ້ຫວາ? ເອີ ເກັບຜັກແລ້ວກໍມາຫາແຍ່ໄຂ່ມົດແດງ ກໍມານັ່ງເຊົາເມື່ອຍ. ມາແວ່ນັ່ງເຊົາເມື່ອຍ ເດີນນີ້ແຫຼະ. ບັດຂາຍແລ້ວ ບັດນີ້ເຈົ້າມາແວ່ບໍ່ໄດ້ແລ້ວ ເຈົ້າຂອງເຂົາຊິຮ້າຍເນາະ ແມ່ນບໍ່? ກໍແວ່ໄດ້ຢູ່ດອກ ອອກອີກຫຍັງ ເຮົາກໍຍ່າງມາແລ້ວກໍ ເຮົາກໍຍ່າງອອກໄວໆແຫຼະ. ຫ້ອງນ້ຳກໍມີແລ້ວ ເຮືອນກໍມີແລ້ວ ເຈົ້າບໍ່ຕັດສິນໃຈມາຢູ່ແຕ່ທຳອິດ. ສ້ວມມັນເຕັມ. ເລື່ອງມັນກໍບານປາຍໄປທົ່ວທີບ. ຫວານຈຽບແລ້ວບັດນີ້ ນີ້. ຫຍັງລະ? ນີ້ລະຊິມ້າງ. ມ້າງເຮັດຫຍັງ? ມ້າງເອົາໄມ້ບໍ່? ມ້າງເອົາໄມ້ໄປເຮັດອັນ ເຮັດນັ້ນຂອງເຮົາ. ເຮັດຕູບເຈົ້ານະ. ເສົາກະເສົາຂອງເຮົາ. ເອົ້າ ໄມ້ແປ້ນກໍໄມ້ແປ້ນຂອງເຮົາ. ອໍ ເຮົາມ້າງໄວ້ແລ້ວ. ມ້າງເອົາແລ້ວ ມັນມີປະໂຫຍດພຽງອັນນີ້ ໄປເຮັດພຽງເປັນ. ນ້ອງຕຸກເອີຍ ຊີວິດທຸກຢ່າງບານປາຍໄປທົ່ວທີບ ຍ້ອນເຈົ້າເຮັດໄປທົ່ວທີບ. ເບິດຄຳຊິເວົ້າຊິວ່າ ບາດນີ້ຂ້ອຍກໍມີແຕ່ວ່າຂ້ອຍກໍຊິບໍ່ໄດ້ຄືເວົ້າຫັ້ນລະ ນ້ອງຕຸກເອີຍ. ໂດຍ. ອ້າຍນະບໍ່ໄດ້ ຂ້ອຍເຂົ້າມາຫາເຈົ້ານີ້ ມັນບໍ່ມີວຽກຫຍັງ. ໂດຍ. ເພາະວ່າຂ້ອຍລະບາຫ່າງ ບໍ່ໄດ້ເຂົ້າມາທິດໜຶ່ງສອງທິດ ພັດມີຄົນເຂົ້າມາ ບາດນີ້ຕຸລາວເຂົ້າມາ ລາວເວົ້າວ່າ ຂ້ອຍເຫັນໃນຄລິບວ່າຫ້າມສອງຊ່ອງບໍ່ໃຫ້ເຂົ້າມາ ຂ້ອຍກໍເລີຍເຂົ້າມາບາດນີ້ນະ. ເຮົາເບິ່ງຄລິບເຈົ້າອະ ຜູ້ໃດເດ້? ເຈົ້າເບິ່ງຄລິບມື້ນີ້ບໍ່? ໂດຍ. ສະແດງວ່າເຈົ້າເບິ່ງແລ້ວເນາະ. ເບິ່ງແລ້ວ. ທີ່ວ່າເຈົ້າຄິດວ່າຂ້ອຍຊິເຂົ້າມາຢູ່ແລ້ວບໍ່? ເຮົາກໍຄິດຢູ່ ຊິເຂົ້າມາບໍ່? ນັ້ນແຫຼະ ຂ້ອຍຈຶ່ງເຂົ້າມາຖາມ ຮູ້ແລ້ວຂ້ອຍກໍຢ່າແລ້ວບາດນະ. ເຮົາຄິດໄປຄິດມາວ່າ ເຮົາບໍ່ມາດອກ ເຮົາໄປດີກວ່າ. ອ້າວ ຄັນວ່າຢາກເຂົ້າກະ ເມືອແລ້ວ ມົດຕຶກໄຂ່ມົດແດງແລ້ວ ໄປ ໄປກໍຊິເມືອຄືກັນ. ໃຫ້ລູກຊິໃຫ້ກິນນົມນະ ນ້ອງຕຸກເອີຍ. ມົດມາຕຶກໄຂ່ມົດແດງແລ້ວ ໄປເມືອ. ຢ່າລືມໄມ້ທັງເດີ ເອົາໄປຫຍັງເຮັດໄມ້ແຍ່ກໍໄດ້. ໜັກຫຍັງວະ? ໜັກໝາກມ່ວງຫັ້ນແຫຼະ. ເຈົ້າຢາກກິນສົ້ມເດີ. ໂດຍ ໄປໆ ເມືອ ອ້າຍຊິນັ່ງຕັດຄລິບກ່ອນ. ນີ້ນ້ອງຕຸກກໍໄດ້ ພີ່ນ້ອງເອີຍ. ໄປໆ ບາຍບາຍ. ມາ ໄປແລ້ວບາດນີ້ພີ່ນ້ອງເອີຍ ເພິ່ນກໍຈະກັບແລ້ວ. ເອົາ ບາດນີ້ພີ່ນ້ອງ FC ເບິດສຸຄົນເນາະ ບ່າວວັດກໍຊິໄດ້ຂໍຈົບຄລິບລົງພຽງສ່ຳນີ້ລະ. ມາມື້ນີ້ກໍຄືຊິເບົາບາງໂລ່ງໄປແລ້ວພີ່ນ້ອງເອີຍ. ເລື່ອງນີ້ກໍໄດ້ເນາະ ເຮັດໃຫ້ຂ້ອງໃຈ FC ກໍຂ້ອງໃຈຫຼາຍຄົນຄືກັນ. ອີກສອງຊ່ອງທີ່ຖືກຫ້າມນະ ກະ FC ກະໃຫ້ FC ເດົາເອົາພີ່ນ້ອງເອີຍເນາະ. ເຮົາກະບໍ່ກ້າເວົ້າອອກສື່ ແຕ່ທີ່ແນ່ໆແລ້ວບໍ່ແມ່ນເຮົາກັບບ່າວໂອລິເນາະ. ເພິ່ນຢາກຫ້າມໃຜກໍເລື່ອງຂອງເພິ່ນນະ ເຮົາບໍ່ກ່ຽວກັນ ບໍ່ໄດ້ຕັ້ງເປັນຝ່າຍນັ້ນຝ່າຍນີ້ດອກພີ່ນ້ອງເອີຍເນາະ. ແຕ່ວ່າເຮົາກະຢາກຮູ້ວ່າຫ້າມໃຜນະ ຢ້ານມັນເປັນຫ້າມເຮົາ ລະເຮົາຄືບໍ່ໄດ້ຜິດຫຍັງກັນ ຊິຫ້າມກັນບໍ່ມີເຫດຜົນລະ ເຮົາຢາກຮູ້ເນາະພີ່ນ້ອງ. ເອົາ ໂອເຄພີ່ນ້ອງ ບາຍບາຍ ຄລິບໜ້າຈັ່ງວ່າກັນໃໝ່. ບ່າວວັດຊິໄດ້ຂໍໂຕກັບກ່ອນບາດ.